ບຽງມາເພີ່ມນະ. ໂດຍ. ນີ້ເນາະ. ໂດຍ. ແຫ້ງແລ້ວບໍ່ຄັນໄດນີ້? ຂຶ້ນໄດ້ແລ້ວ ຢຽບໄດ້ແລ້ວຕົວນີ້. ຍ່າງໄດ້ແລ້ວເນາະ. ໂດຍ. ຢຽບໄປເພິ່ນລຸກພໍແຮງແລ້ວຂ້ອຍ. ເອີຍ ນີ້ພີ່ນ້ອງ ລະບຽງນ້ອງນ້ອຍ ພໍ່ຊ່າງເທຄານໄວ້ຖ້າເນາະ. ໂດຍ. ຍັງບໍ່ແຫ້ງ. ຍັງບໍ່ແຫ້ງຄັກບໍ່? ເພິ່ນເທມື້ວານນີ້ບໍ່? ໂດຍ. ລະບຽງນີ້ເປັນງົບຂອງທາງອ້າຍຕ້າເນາະນ້ອງ. ໂດຍ. ຕົວນີ້ເປັນງົບຂອງທາງອ້າຍຕ້າພີ່ນ້ອງ ງົບຕ່າງຫາກພີ່ນ້ອງ FC ເພິ່ນຢາກເຮັດໃຫ້ນ້ອງນ້ອຍພີ່ນ້ອງເອີຍ. ໂດຍ. ເດ້ ງາມແລ້ວເດ້ ວັນນີ້ມີລະບຽງກໍພໍໄດ້ນັ່ງບັດນີ້. ໂດຍ. ອັນນັ້ນ ກະໂລຍັງເຫຼືອແຕ່ຂອບເນາະ ລາວຍັງເຮັດບໍ່ແລ້ວ. ໂດຍ. ແມ່ນ ແຖວທາງນອກພີ່ນ້ອງເອີຍ ຍັງເຮັດບໍ່ແລ້ວ. ຢູ່ທາງນອກ. ໃສ່ທາງໃນເດີ ນີ້ທາງໃນ ຕວດສອບກ່ອນພີ່ນ້ອງ. ງາມໆ ໂອ້ ເຢັນເນາະ ຢູ່ໃນນີ້ແຫຼະ. ເຂົ້າມາ ມັນເຢັນນຳອັນນີ້ເດ້ ລົມ. ເຫຼືອມຕາ ເອົາ ກາບທັກທາຍສະບາຍດີເດີພີ່ນ້ອງເນາະ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ເອົາ ມື້ນີ້ເປີດພາບເປີດຄລິບມາກໍຢູ່ທີ່ບ້ານນ້ອງນ້ອຍເດີພີ່ນ້ອງເນາະ. ດີວ່າເດີນທາງມາຫານ້ອງນ້ອຍພີ່ນ້ອງເອີຍ ມື້ນີ້ ຕອນນີ້ກໍແມ່ນບ່າຍໂມງເຄິ່ງແລ້ວບໍ່ພີ່ນ້ອງເອີຍ. ທຳອິດວ່າຊິມາຕັ້ງແຕ່ 11 ໂມງພຸ້ນແຫຼະພີ່ນ້ອງ ແຕ່ວ່າມີວຽກດ່ວນໜ້ອຍໜຶ່ງພີ່ນ້ອງ ກໍເລີຍມາຊ້າແດ່. ມື້ນີ້ກໍອອກມາຮອດກໍພໍດີບ່າຍໂມງເຄິ່ງແລ້ວພີ່ນ້ອງ ເກືອບ 2 ໂມງແລ້ວ ມາຊ້າຄືເກົ່າພີ່ນ້ອງເອີຍ. ເອົາ ເບິ່ງ ດຽວຊິເຂົ້າໄປຫາທາງນ້ອງເພິ່ນກ່ອນພີ່ນ້ອງເອີຍ. ໂອ້ຍ ໄປພີ່ນ້ອງ. ໂຕ ລູບຄຳໆຍັງ ລູບຄຳຍັງນະ. ສະບາຍດີ. ໂດຍ ສະບາຍດີ. ເພື່ອນນີ້ ມັນເປັນຫຍັງອະ? ບໍ່ໄດ້ເປັນຫຍັງ. ບໍ່ໄດ້ຕັ້ງໃຈສັ່ງມາພີ່ນ້ອງເອີຍ ແຕ່ໄດ້ມາ ແຕ່ໄດ້ມາ ແລ້ວກໍເສຍເງິນ ແລ້ວກໍເສຍເງິນ ເບິດ 1000 ກວ່າບາດ. ບໍ່ແມ່ນແຕ່ອັນນີ້ອັນດຽວແລ້ວຫວາເນາະ ສາມຢ່າງ. ໂດຍ. ມີອັນນີ້ແລ້ວກໍອັນນັ່ງ ອັນນັ່ງສາວເບວພີ່ນ້ອງ ເຈັບກົ້ນ ແລ້ວກໍ ເບາະເສີມຫັ້ນ ແລ້ວກໍດອກໄຟ ໄຟເສີມ. ຈັກອັນ? ແຕ່ຍັງບໍ່ໄດ້ໃສ່ ຄູ່ໜຶ່ງ ຄູ່ໜຶ່ງເນາະ. ແຕ່ຍັງບໍ່ໄດ້ໃສ່. ໂອ້ ໃນໂທດນີ້ແຫຼະ ມີໝູ່ສົ່ງມາບອກວ່າ ສັ່ງເຄື່ອງເບາະວ່າຊັ້ນ. ໂດຍ. ອັນນີ້ຕົກໃຈ ສັ່ງຫຍັງເດວະ ຄິດເລີຍເນາະ ໄປເປັນໜີ້ຕອນໃດເດວະ ຈົນລືມ. ກໍບໍ່ໄດ້ສັ່ງດອກ ກໍແຄ່ແບບ ໝູ່ບອກວິທີສັ່ງເອງຫັ້ນນະ. ໂດຍ. ກິນແຫ້ງເດີ ກິນແຫ້ງເດີ. ຈ້າ ສະບາຍດີເດີ. ເພິ່ນບອກວິທີສັ່ງ ແບບນີ້ໄດ້ກົດເຂົ້າໄປ. ແຈ່ວຊ່າງນຳ ຄືເປັນແນວນັ້ນ? ແຈ່ວເລີຍ ແຈ່ວປາແດກ. ໂດຍ. ໃສ່ພີ່ຊ່າງແດ່ນະຮະ? ໃສ່ຜັກເບັງນຳ. ນ້ຳເຜັດບໍ່ໃສ່? ພຸ້ນແຈ່ວຜົງ. ກິນໝ້ຽງ. ໂດຍ ມີໝາກຂາມ. ກິນຖ້າ ກິນຖ້າ. ສະຫຼຸບກໍຄືໄດ້ມາສາມຢ່າງເນາະ. ໂດຍ. ຕັ້ງໃຈ ເບິດພັນກວ່າໄດ໋ພີ່ນ້ອງເອີຍ. 1,100 ແມ່ນ 1,100 ພີ່ນ້ອງເອີຍ. ໝູ່ບອກວິທີສັ່ງແລ້ວວ່າ ຄິດວ່າອັນເລືອກໄວ້ ເລືອກໄວ້ ແລ້ວອັນບັດມີເງິນຈັ່ງຊິສັ່ງຫວາ ບໍ່ໄດ້ເອົາລະໄປສັ່ງເລີຍ. ໂອ້ຍ ດຽວຂ້ອຍຊິບອກກໍໄດ້ ໂຕທີ່ແບບເລືອກໄວ້ຫັ້ນ ມັນຊິມີກາອັນທີ່ແບບເຮົາຕິດໄວ້ຕ່າງຫາກເດ້. ຢ່າມັນນະ ດີກວ່າອັນໄດ້ມາເສຍເປົ່າ ມັນກໍໃຊ້ໄດ້ເດ້. ເປັນປະໂຫຍດ. ແມ່ນ. ແຕ່ຂອງຢາກສັ່ງຢູ່ແລ້ວ ເລືອກໄວ້ ໂດຍ ຄິດວ່າມີເງິນຈັ່ງຊິສັ່ງ. ສັ່ງຫຍັງ? ອັນນີ້ກໍແນວກັນຫຍັງກໍ ກັນໝາກຂີ້ຫີນແຕະ ເອີຍ ໝາກຂີ້ຫີນອັນໃສ່ເນາະ. ໂອ້ ຄັກແທ້ ເລີຍພີ່ນ້ອງເອີຍ. ງາມແທ້ບາດນີ້. ອັນນີ້ກໍຕາມັນພີ່ນ້ອງເອີຍ. ໄຟເສີມ ໄຟເສີມ. ນີ້ແຕ່ວ່າ ຫິວເຂົ້າເດ້ບາດນີ້. ຫິວເຂົ້າບໍ່? ໄປຊະ ອອກມາກິນຊະ. ຂ້ອຍເອົາແຕ່ຊີ້ນແຫ້ງກັບເຂົ້າທຳມະດາໄດ໋ ບໍ່ເອົາຫຼາຍໄດ໋. ກິນຊຳມີ ປາແດກ ກິນຊຳມີ ກິນພໍຢູ່ ພໍຢູ່ພໍກິນບໍ່? ໄປຊະ ກິນເຂົ້າກ່ອນພີ່ນ້ອງເອີຍ. ທາງສາວເບວຫາກິນຢູ່ລິມໝາກໝົດແຫຼະພີ່ນ້ອງເອີຍ ກິນຂະໜົມດອກ ແຕ່ວ່າຊິມາກິນສົ້ມແທນ. ເກືອ. ສະບາຍດີເດີ. ຄິດວ່າຊິບໍ່ມີໃຜມາເລີຍໄດ໋ມື້ນີ້ຫາ. ໂທຫານ້ອງນ້ອຍເພື່ອຊິໄດ້ຄົນດັງ. ໂອ້ຍວ່າ ໂທລະສັບໂຕເປັນຫຍັງເຮີ້ຍ? ໄປເປີດເຄື່ອງ ໄປເປີດເນັດນະ ໄປເປີດເນັດ. ເປີດເນັດ ເຕີມເນັດໃຫ້ ບໍ່ເປີດເນັດ. ໂອ້ ບໍ່ເຕີມໃຫ້ໄດ້ເທື່ອໜ້ານະ. ເຄື່ອງເລີ. ມັນເປັນໄດ້ຄືບໍ່ເປີດເນັດ ບອກ ຮະ ມັນເປັນໄດ້ຄືບໍ່ເປີດເນັດເປີດໜ້າ. ຄົນ. ໃຫ້ຄຳຕອບບໍ່ໄດ້. ໃຫ້ຄຳຕອບບໍ່ໄດ້ແລ້ວ. ບໍ່ໄດ້. ຮະ? ບໍ່ໄດ້. ໃຫ້ຄຳຕອບບໍ່ໄດ້. ງຽບກິບຕິ. ຢ່າແລ້ວຊະ ຫູ ໃຫ້ຄຳຕອບບໍ່ໄດ້ເລີຍ. ຢ້ານຊຸມອ້າຍໂທຫາ. ບໍ່ໄດ້. ປິດເນັດ. ນອນ. ປິດເນັດນອນ. ບໍ່ໄດ້. ຮຶບ ມາເຮົາກິນແດ່. ມີໃຜກິນເຂົ້າແລ້ວບໍ່? ກິນແລ້ວ. ສະບາຍດີເດີພີ່ນ້ອງເນາະ ກິນສົມກັບນ້ອງນ້ອຍພີ່ນ້ອງ. ຕັ້ງຂອງ ບໍ່ເຫັນບໍ່? ເອົາຕັ້ງເພື່ອເຈົ້າເດ້. ມະຂາມມາແຕ່ໃສ? ຜູ້ ຢູ່ປ່າ. ເອີ ປ່າອັນເກົ່າບໍ່? ແມ່ນ. ກິນສົມກ່ອນພີ່ນ້ອງ. ກິນສົມກ່ອນກິນເຂົ້າ. ເອົາກິນແລ້ວເຂົ້າຫາ ຢາກສົມບັດນີ້. ເອີ ມະຂອມໝົດແລ້ວເນາະ ມີແຕ່ມະຂາມບັດນີ້. ຊ່ວງນີ້ຍັງບໍ່ມາ ບອກກັບນ້ອງນ້ອຍ ຂີ້ຄ້ານໄປເອົາ. ບ່າວວຽດມາຈັກໂມງຫະ ບ່າວວຽດ? 10 ໂມງ. 10 ໂມງ. ນອນຖ້າໜ້ອຍຊົ່ວໂມງໜຶ່ງ ພໍດີ 11 ໂມງ. ມາ ໂທຫາທາງເນັດບໍ່ໄດ້. ບໍ່ໄດ້ ໂທທາງເບີຢ່າງດຽວດຽວນີ້. ເຮົາກໍໂທ ຂ້ອຍກໍໂທຫາທາງເພິ່ນທາງເບີຢູ່. ບໍ່ຕິດແຕ່ບໍ່ຮັບ. ໂທເຮັດຫຍັງໜ້ອຍ? ອອກມາຈັກໂມງວ່າລາວໂທ? ບ່າຍໂມງ. ກິນອີກ ໂອ້ ກິນອີກ. ນີ້ກໍນອນຢູ່ນີ້ຢູ່ ກະດິ່ງມາໄປຈັກ. ເຫັນຢູ່ ບໍ່ຢາກຮັບໄປຈັກເນາະ ບໍ່ຢາກຮັບໂຊກໃຫຍ່ແລ້ວໝໍນີ້. ເຮົາໄປເປີດຕົວນີ້ ເຮົາໄປເປີດເນັດ. ບໍ່ຢາກຮັບໂຊກໃຫຍ່ແລ້ວ. ເອົາກິນເຂົ້າເດີ. ໃຫ້ວ່າຊ່າງບໍ່ຂຶ້ນມາບໍ່ມື້ນີ້? ບໍ່. ເພິ່ນເປັນຫຍັງນະ? ບໍ່ຮູ້ ເພິ່ນບໍ່ໄດ້ແຊັດບອກ ເອີ ມັນ ບໍ່ໄດ້ໂທບອກ ບໍ່ໄດ້ແຊັດບອກເລີຍ. ໂດຍ. ມື້ວານນີ້ເພິ່ນມາບໍ່ລະ ມື້ວານ? ມາວານ. ບໍ່ເຫັນພໍ່ຊ່າງພີ່ນ້ອງມື້ນີ້. ລາວບອກຢູ່. ລາວວ່າແນວໃດ? ມື້ນີ້ລາວບໍ່ໄດ້ຂຶ້ນມາ. ໂດຍ ບາງເທື່ອມື້ ມີແຕ່ວ່າວ່າງແລ້ວເປັນເຄື່ອງຂອງ ໂດຍ ບາງເທື່ອມື້ນີ້ພໍ່ເທແລ້ວແຫຼະ ມື້ອື່ນພໍ່ຊິຂຶ້ນໄປ ຊິຍາດຊິພັກ ເພາະວ່າມັນແຂງ ເພາະວ່າກະໂລຢູ່ພີ້ກະເຮົາເກັບເບິດແລ້ວ ເທົ່າແຕ່ຢາແນວຫັ້ນ ເຮົາຊິຊື້ຢາແນວຂຶ້ນໄປຢາພຸ້ນ ກະຊິຊື້ມາພີ້ເບິ່ງ ວ່າມັນຊິໄດ້ສ່ຳໃດຫັ້ນນະ ຈັກຖົງເທົ່າໃດຢາແນວ. ໂດຍ ພໍ່ຊິຂຶ້ນໄປແກ້ໃຫ້ເພິ່ນຢູ່. ຈັກເອີຈັກໂດຍ. ໂດຍ ເຂົາແຈ້ງບອກແຕ່ວານພຸ້ນ. ເຫັນບໍ່? ຂຶ້ນມານ້ອງນ້ອຍກໍເຫັນພໍ່ຊ່າງເພິ່ນເຈັດບັດນີ້ວ່າ ເຫຼືອແຕ່ເຮືອນເນາະ. ແນ່ວ່າ ວານນີ້ວ່າມື້ອື່ນຖອດເສັ້ນນີ້ແລ້ວ ເຂົາວ່າມີວຽກເຮັດບໍ່? ຄັດນີ້ ຄັດນີ້ ຄັດນັ້ນໃດ? ຄັດຫຍັງ? ຄັດໂຕຊິທາສີນີ້ ຄັດອັນນີ້ ຜ້າຫະ. ແມ່ນ. ແມ່ນຊິມາຮອດຈັ່ງຄັດບໍ່? ບໍ່ແລ້ວ ຄັດໄວ້. ມື້ຄືວ່າເພິ່ນຂຶ້ນນັ້ນບໍ່? ເພິ່ນສາຍຟ້າບໍ່? ໂດຍ. ໃຫ້ເຮົາຂຶ້ນດອກ ເຮົາຂຶ້ນໄປເກັບງານສາຍຟ້າໃຫ້ນະ. ຜ່ານມາເກືອບປີແລ້ວ. ຄັນແມ່ນໃຊ້ກໍເພບໍ່ລະເນາະ. ຄັນແມ່ນໃຊ້ກໍເພບໍ່ລະ. ບໍ່ແມ່ນ ຄັນແມ່ນໃຊ້ແລ້ວເພເບິດແລ້ວ. ຫ້ອງນ້ຳກໍຈົນມົນເບິດແລ້ວ. ບໍ່ໄດ້ແມ່ນຈັ່ງແມ່ນໃຊ້. ແຊບໆ ທາງນີ້ກິນສົມ ທາງນັ້ນກິນເຂົ້າ. ບໍ່ແຊບແລ້ວ ກິນຜູ້ດຽວ. ແມ່ນບໍ່? ຕ້ອງເຮັດຫຍັງກໍຕົວຢູ່ເນາະ. ໃຊ້ ລະບໍ່ເອົາລົດມາບໍ່ມື້ນີ້? ຂາຍແລ້ວ. ຂາຍຫຼືຈັກໜ້ອຍ. ເອົາອອກຍາກຫຼືບໍ່ມາບໍ່? ແມ່ນແຫຼະ. ບ້ານນ້ອຍຝົນຕົກດີຂະໜາດເນາະ ລົດອອກຈົນບໍ່ໄດ້. ມີເຂົ້າຂົ້ວທີ່ໄດ້ແຊບ. ເປັນໄດອ້າຍໂຕຍັງບໍ່ມາບໍ່? ໃຜ? ອ້າຍໂຕ ບໍ່ຕາ. ບໍ່ ມື້ອື່ນບໍ່ຈັກລາວມາ ມື້ອື່ນ ມື້ອື່ນ. ເກັບເຂົ້າຫຍັງໜ້ອຍ ເພິ່ນລະມອບເງິນໃຫ້ບໍ່ມື້ນະ? ເງິນອັນເຮັດລະບຽງ. ລະບຽງໂຕບໍ່? ໂດຍ. ເທແບະໄວ້ ແມ່ນວ່າຈະໄດ້ພາໄປເບິ່ງ ຂໍກິນກ່ອນ. ໃຊ້ແມ່ໂຕແພງເມື່ອກີ້ຄືຫຍັງແບບໃດ? ພຸ້ນຢູ່ທາງບ້ານ. ຄົນກາຍທາງໄວ້ເນາະ ຕ້ອງແນມເນາະ. ແນມບໍ່ໄດ້ ບາງເທື່ອເຂົາຜ່ອນລົດເດ້ ແນມເບິດເຮົາກະ. ຜັກມາແຈ່ວໜ້ອຍ ມີແຕ່ປາແດກເນາະ. ກໍກິນເຂົ້າກັບປາກະປ໋ອງ. ຈັກປ໋ອງລະ ຄືຫຼາຍແທ້? ປ໋ອງດຽວ. ປ໋ອງດຽວກິນບໍ່ເບິດ. ປາຈັກໂຕນະ ປ໋ອງດຽວນະ? ຈັກໜຶ່ງ ສອງ ສາມ ສີ່ໂຕ. ສີ່ໂຕ ປ໋ອງເທົ່າໃດນະ? ບໍ່ຈັກ ຊື້ມາເປັນ ເປັນແພັກຕິ? ໂດຍ. ແພງເລີຍນະ. ເຈັບແຂ້ວເນາະເອີຍ. ແຊບເສີຍທາງນີ້. ເຈັບແຂ້ວອະ. ອີ່ມແລ້ວ. ໂອ້ຍ. ແຮ່ງກິນແຮ່ງແຊບ. ບໍ່ຢາກຢາເລີຍ. ແຊບເລີຍ. ກິນໄດ້ເລື້ອຍໆ ກິນສົມເນາະ. ສົມຂໍ້ແຮ່ງກິນບໍ່ຢາກອີ່ມ. ມັນຄືຈິລອມເງິນລ້ານຢູ່ບໍ່ພໍ ພວກກໍດຳໆ ນີ້ເອົາມາເທິງ. ຢ່າແລ້ວມື້ນັ້ນ ມື້ນີ້ ເອົາມື້ໜ້າໄປກໍເອົາມາກິນ ມື້ນັ້ນບໍ່ໄດ້ເອົາມາເລີຍ. ໜ້າປ້າເພິ່ນພຸ້ນເນາະ ກົກມັນຕ່ຳໆເດ້ ເພິ່ນຢາກກິນກໍເອົາສະບາຍໄດ໋ ມະຂອນມັນສູງ. ແຕ່ເຮົາບໍ່ຄືໝູ່. ພໍແລ້ວພີ່ນ້ອງ. ຕຳນ້ອຍບໍ່ຍັງເນາະ. ບໍ່ຍັງຫຼັບຕາ. ຢາກຢູ່ເດ້. ຕຳໃສ່ເນາະ. ໜ້ອຍບໍ່ມີນ້ຳຕານ. ມີນ້ຳຕານຕຳແລ້ວ. ມາວ່ານ້ຳຕານນະ ທີ່ວ່າຊິຕຳກິນ. ນີ້ແຫຼະ ຄົນບໍ່ມີອັນຄວາມຫວານ. ເຫຼັກກະໄພກໍບໍ່ມີ ເພິ່ນວ່າຢາກກິນຕົ້ມຫອຍ ຫາເຫຼັກກະໄພບໍ່ມີ. ໂອ້ຍ ໄພກໍບໍ່ມີ ຫຍັງກໍບໍ່ມີ. ຊີວິດນີ້ຕ້ອງມີຫຍັງແດ່? ມີແຄ່ຕົວກັບຫົວໃຈ. ໂຊດາສຽບ ໄປ ໄປ ໄປ. ແລ້ວໄປຢູ່ວຽງອ້າຍສາວ. ບໍ່ ໄປວຽງເລີຍ. ໄປວຽງເລີຍນະ ໂຕຄືຮູ້ໂຕອັນຕິດຕາມແລ້ວບໍ່? ອ້າວ ຄືລາວຢູ່ບ້ານຢູ່. ຢູ່ວຽງ. ໃຫ້ເພິ່ນຖ່າຍຄລິບ ຄືວ່າຢູ່ ລາວໄປຢູ່ນຳອັນສາວຫຍັງກໍ ສາວຫວຽດເດ້ ສາວອັນນັ້ນເດ້ ຢູ່ນຳສາວຂຸດບໍ່ ສາວຫຍັງ. ແລ້ວຄົນບ້ານໃດສາວນາງ? ຄົນບ້ານເຮົາເອົາເລີຍ. ບ້ານນາງສູງ. ໜ້າຊິແມ່ນບ້ານນາງສູງເນາະ. ຄົນສະຫວັນນີ້ເນາະ. ບໍ່ ເມືອງຈຳພອນ. ເອົາສົດ ເອົາສຽບມາແລ້ວ. ທັງໂສ້ທັງສຽບ ຄົມໆ ລາວຄັກເດ້ນະ. ນັ້ນແຫຼະ ນີ້ກໍໂສ້ສຽບມາຢູ່ທາງນີ້ກໍ ກິນປາແດກອາດຈະຂົມ ອາດຈະເຄັມເນາະ. ໃສ່ຕໍ່ໄດ້ໄໝ? ກິນປາແດກອາດຈະເຄັມ ແຕ່ຖ້າໃສ່ເກືອອາດຈະຫວານ. ບໍ່ເຂົ້າກັນເລີຍວ່ະ. ມາສູ່ໃບເຕີຍ ບໍ່ຈັກເນາະ ໃບເຕີຍເວີກໆ ເລີຍ. ໄປກິນສົ້ມກ່ອນພີ່ນ້ອງ. ຊິວ່າຢາກໃຫ້ນ້ອງນ້ອຍເມືອ ປະທະກັບໃບເຕີຍບໍ່? ຈັກໃຜຊິແພ້ໃຜເນາະ. ໃຜ? ໃນຄລິບນີ້ ໃນຄລິບນີ້. ນາງເອີຍ ກິນສົ້ມເດີ. ແມ່ນ້ອງນ້ອຍ. ຄິດວ່າມາແຕ່ຫາເຫັດຢູ່ດອກ. ຄິດວ່າເດັກນ້ອຍມາແຕ່ຫາເຫັດຊັ້ນດອກ. ໄດ້ ສາວໃບເຕີຍ. ແຊບບໍ່? ຫຶ? ກິນບໍ່ຢຸດເລີຍເດ້. ຢາກນອນ. ຢາກນອນ. ຂ້ອຍຂີ່ລົດມານຳເຈົ້າ ຂ້ອຍຍັງຢາກນອນ. ມັນນິ້ມໂພດບໍ່? ນອນ ນອນ ນິ້ມດິ. ໝວກກັນນັອກຕຳກັນຕຶກໆໆຢູ່ ນອນເດ້. ນັ່ງສະບາຍໂພດຕິ. ແມ່ນແລ້ວ ຕາກໍຢາກຫຼັບແລ້ວບັດນີ້. ຄັນຂ້ອຍຊື້ໂຕນມາຍິງ ຍິງໃສ່ປ້ອມໃຫ້ກັນຫຼັບເລີຍ. ຫຼັບແທ້ເດ້. 1,500 ນະ ແມ່ນເງິນຊິຊື້ໃຫ້. ເອົາແມ່ 100 ຫຼຽນຂ້ອຍ ເງິນເດືອນອອກ. ສະບາຍເລີຍ ອີງເລີຍ ຄືແບບອັນນັ່ງຕັ່ງນະ. ບໍ່ນະ ຢາກໄດ້ສີ່ຕີນບາດດຽວໂລດ. ໄດ້ສີ່ຕີນ. ສັວນະ. ເອົ້າ ກໍສີ່ຕີນ. ໃຊ້ສີ່ຕີນ. ເອົາຈັກຕີນນີ້? ບໍ່ ສີ່ຕີນຍ່າງໄດ້ ຢາກໄດ້ມັນມິດ ຢາກໄດ້ມັນໝູນໄດ້. ເອົ້າ ມັນໝູນໄດ້. ມັນໝູນບໍ່ໄດ້ເປັນໃດ. ຮະ? ມັນໝູນບໍ່ໄດ້ເປັນໃດ. ຕຳໝູນໜ້ອຍ ລອງໜ້ອຍ. ຄັນຈະໝູນກໍມັນໃຊ້ຊິໝູນໄດ້. ນີ້ເຮົາ ເຮົາບັງຄັບຕິ. ເອົານະ ອັນນີ້ກໍບັງຄັບ. ອັນນັ້ນມັນມີຊີວິດນະ. ອັນນີ້ບໍ່ໄດ້ ອັນນີ້ມັນມີຊີວິດ. ສັວເດ້. ອັນນີ້ມັນມີຊີວິດກັນແລ້ວເນາະ ໃຫ້ຍ່າງໄດ້. ມັນບັງຄັບຍາກ ມັນບໍ່ໄດ້ຟັງຄວາມງ່າຍໆນະ. ຫ່ວຍ ສຽງບໍ່ແພ້. ຍ່າງບໍ່ໂລດເຈົ້ານະ. ຫາເປັນບໍ່ບະ. ຕາຍ. ກັບເດີນມາກິນບໍ່ຕາຍເນາະ. ໄປ ພາໄປເບິ່ງດູລະບຽງນະ ຮອດຊິເດີແຫຼະ. ໄດ້ຍິນຂ່າວວ່າມີລະບຽງມາເພີ່ມນະ. ໂດຍ. ນີ້ເນາະ. ໂດຍ. ແຫ້ງແລ້ວບໍ່ຄັນໄດນີ້? ຂຶ້ນໄດ້ແລ້ວ ຢຽບໄດ້ແລ້ວຕອນນີ້. ຍ່າງໄດ້ແລ້ວເນາະ. ໂດຍ. ຢຽບໄປເພິ່ນລຸກພໍແຮງແລ້ວຂ້ອຍ. ເອີຍ ນີ້ພີ່ນ້ອງ ລະບຽງນ້ອງນ້ອຍ ພໍ່ຊ່າງເທຄານໄວ້ຖ້າເນາະ. ໂດຍ. ຍັງບໍ່ແຫ້ງ. ຍັງບໍ່ແຫ້ງຄັກບໍ່? ເພິ່ນເທມື້ວານນີ້ບໍ່? ໂດຍ. ລະບຽງນີ້ເປັນງົບຂອງທາງອ້າຍຕ້າເນາະນ້ອງ. ໂດຍ. ຕົວນີ້ເປັນງົບຂອງທາງອ້າຍຕ້າພີ່ນ້ອງ ງົບຕ່າງຫາກພີ່ນ້ອງ FC ເພິ່ນຢາກເຮັດໃຫ້ນ້ອງນ້ອຍພີ່ນ້ອງເອີຍ. ໂດຍ. ເດ້ ງາມແລ້ວເດ້ ວັນນີ້ມີລະບຽງກໍພໍໄດ້ນັ່ງບັດນີ້. ໂດຍ. ກະໂລຍັງເຫຼືອແຕ່ຂອບເນາະ ລາວຍັງເຮັດບໍ່ແລ້ວ. ໂດຍ. ແມ່ນແຖວທາງນອກພີ່ນ້ອງເອີຍ ຍັງເຮັດບໍ່ແລ້ວ. ເຫຼືອທາງນອກ. ໃສ່ທາງໃນເດີ ນີ້ທາງໃນ ຕວດສອບກ່ອນພີ່ນ້ອງ. ງາມໆ ໂອ້ ເຢັນເນາະ ຢູ່ໃນນີ້ແຫຼະ. ເຂົ້າມາ ມັນເຢັນນຳອັນນີ້ເດ້. ລົມພັດມາແລ້ວກໍເຢັນເລີຍ. ຢູ່ນອກມັນຮ້ອນໆ. ອ້າວ ແດດເດ້ພີ່ນ້ອງ. ຊ່ອນນີ້ບໍ່ໄດ້ແດດຊ່ອນ. ຝົນ ຄືຝົນຊິຕົກແມ່ນບໍ່? ໂດຍ ຕົກມື້ຄືນນີ້ ຕົກມື້ຄືນ. ຄືນນີ້ຕົກບໍ່ຢູ່ນີ້? ຕົກ ແຕ່ບໍ່ແຮງປານໃດ. ແຮງບໍ່? ບໍ່ແຮງປານໃດ. ບໍ່ແຮງ. ຢູ່ເຮືອນເອື້ອຍງຽບກິບຢູ່ເຮືອນເອື້ອຍ ມີແຕ່ວ່າຄ່າຫວ່າງເຊົ້ານີ້ ບ່າວພາໄຊກຳລັງຊິມາຮັບເອື້ອຍ ເພາະວ່າຝົນຕົກຢູ່ເຊໂນ. ໂດຍ. ຝົນຕົກບໍ່ທົ່ວຟ້າພີ່ນ້ອງເອີຍ. ແມ່ນເລີຍ. ບາງບ່ອນຕົກ ບາງບ່ອນບໍ່ຕົກພີ່ນ້ອງເອີຍ. ແມ່ນເລີຍ. ໄປຊື້ນະ ກະຕານະຖາມ ຝົນບໍ່ຕົກບໍ່ທາງຜູ້ບໍ່? ມັນນັ້ນຫຍັງ ມັນຕົກຄົນລະແຈເຂົາຊະ. ແມ່ນແຫຼະ ຝົນຕົກບໍ່ທົ່ວຟ້າ. ລະບຽງນີ້ຮູ້ແລ້ວບໍ່ວ່າຊິເອົາຫຍັງປູ ກະເບື້ອງບໍ່ ຫຼືວ່າເອົາແນວອື່ນ? ກະເບື້ອງ. ກະເບື້ອງລາຍດຽວກັນນີ້ບໍ່? ບໍ່ ໜ້າຈະ ສີອື່ນບໍ່? ລາຍອັນຫຍັງ ໂຕມັນ ອັນວ່າມັນບໍ່ມື່ນຫັ້ນນະ. ເອີ ໜ້າຫຍາບເພິ່ນເອີ້ນ. ໂດຍ. ເອົາກະໂລໜ້າຫຍາບພີ່ນ້ອງເອີຍ. ໂດຍ. ກະໂລເຮືອນໂຕນີ້ເຫຼືອບໍ່? ເຫຼືອສາມແກັດ. ເຫຼືອສາມແກັດ. ແມ່ນ ບໍ່ເຫຼືອ ເພາະວ່າອັນນີ້ເດ້ ເພິ່ນກໍເອົາອັນນີ້ລະວະ ຕົວນີ້ລະວະເອື້ອຍ. ປົນໆ ສັບໆ ກັນບໍ່? ສາມແກັດ ສີ່ແກັດ ກັບອັນແກັດທີສີ່ກໍຈົກໄປໃສ່ແລ້ວພີ່ນ້ອງເອີຍ. ໂດຍ. ບາງເທື່ອອາດຈະໄດ້ຕິດຄັນໄດ ແຕ່ວ່າຄັນໄດນີ້ສ່ວນຫຼາຍນະ ເພິ່ນຈະຕິດຫຍັງເກາະ ໜ້າຫຍາບສ່ວນຫຼາຍ. ແມ່ນ ຖ້າຕິດອັນນີ້ ຝົນຕົກມາກໍຕິດແຕ່ພະລາດ. ໂອ້ ມື່ນຫົວແຕກໄດ໋ນ້ອງເອີຍ. ໂດຍ. ແມ່ນ ບໍ່ແຮງເດ້ໂຕ. ບໍ່ແຮງ. ບັນໄດກໍພໍສ້າງເທຮຽບຮ້ອຍ ພໍດີງາມເນາະ ເຮືອນໂຕກັນເນາະ. ໂດຍ. ເດ້ ມີແຕ່ວ່າເອົາລົດຂຶ້ນກໍເອົາໄມ້ກາດເອົາເດີນາງເອີຍ. ແມ່ນແຫຼະ. ເອົາໄມ້ກາດເອົາເດີ ເພາະວ່າບໍ່ໄດ້ເຮັດເປັນທາງແບບຫຍັງເກາະ ເທໄປເລີຍຫັ້ນນະພີ່ນ້ອງ. ໂດຍ. ໄດ້ເອົາ ສົມມຸດວ່າເຮືອນແລ້ວເນາະ ນ້ອງນ້ອຍມາຢູ່ກໍນີ້ແຫຼະ ເອົາໄມ້ມາກາດເອົາລົດຂຶ້ນພີ່ນ້ອງ. ໂດຍ. ເຂົ້າຕົວວານນີ້ກໍໄປຈຸ້ມໆ ແມ່ນເຂົ້າກະ ແມ່ນເລີຍ. ຫຍ້າຄືຢາກຫຼາຍໆ ເນາະ ຫຍ້າເນາະ. ຫຍ້າຍັງມາບໍ່ຫຼາຍ ທາງພຸ້ນແຮງຫຼາຍ. ທາງພຸ້ນບໍ່ຫຼາຍກວ່າ. ແມ່ນ ແຖວໃຫ້ ອັນເຂົ້ານາເຂົາເຈົ້າກົກຈົນວ່າ ຈົນມັນກົມເບິດແລ້ວ. ມັນກົມເບິດແລ້ວເນາະ ຂອງເຂົາເຈົ້າເນາະ. ແມ່ນເລີຍ ກໍບັກໃຫຍ່ ບັກໃຫຍ່. ເອົາໆ ມີແຕ່ວ່າກ່ຽວໃຫ້ມັນໄດ້ເຂົ້າຫຼາຍໆ ແດ່ ປີນີ້ກໍໃຫ້ມັນກຸ້ມກິນ ວ່າຊັ້ນຊະ. ເຂົ້າມັນຊິໄດ້ພຸ້ນ. ເອີ ວ່າໄດ້ຢູ່ດອກ ເອີ ວ່າ ໃນຕາມທີ່ເອື້ອຍເດົາເດີ ກໍບໍ່ຮູ້ຄືກັນ. ຈັກສອບຈະດາ ຊິໄດ້ຈັກສອບ ມັນ ແຕ່ລະປີ 20 ສອບແມ່ນບໍ່? ບໍ່ ນາຕອນນີ້ຫ້າ ນາຕອນນີ້ຫ້າ ຕອນນາດຳມາໄດ້ແປດ. ເອີ. ບັດນີ້ຫວ່ານຈະໄດ້ຈັກສອບປີນີ້? ເອີ ຕີໃສ່ປະມານວ່າ 10 ໄປ 10 ກັບ 11 ນີ້ແຫຼະ ຕີໃຫ້ເດີ ເພາະປີນີ້ຝົນມັນກໍດີຢູ່ນະ ປີນີ້ຫະ ນ້ຳບໍ່ໄດ້ຖ້ວມເຂົ້າຕົວເອງອີກບັດນີ້ຫະ. ໂດຍ. ເອົາໄປ ນີ້ຈັ່ງວ່າກັນພີ່ນ້ອງເອີຍ ສຳລັບຄລິບນີ້ກໍມາຫາທາງນ້ອງນ້ອຍເດີພີ່ນ້ອງເນາະ ມາຢ້ຽມມາຢາມນ້ອງເພິ່ນພີ່ນ້ອງເອີຍ ແຕ່ວ່າຊ່າງບໍ່ໄດ້ຂຶ້ນມາ ແຕ່ວ່າເພິ່ນກໍ ໂດຍ ບອກທາງບໍ່ພະໄຊແລ້ວພີ່ນ້ອງເອີຍ. ໂດຍ. ໄປ ສະບາຍດີເດີ. ສະບາຍດີ.